ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພົບກັບຂ້ອຍ ແລະ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິມາຍ່າງປາເນາະ, ບໍ່ຮູ້ອັນນີ້ເຂົາເອີ້ນປາຫຍັງເນາະ, ຊື້ມາ30 ບາດນີ້ ສອງໂຕນີ້. ປາເຂົາໃສ່ສຸ່ມ ເຮົາຊິມາປີ້ງກິນກັບແຈ່ວ ອັນນີ້ແຈ່ວບັກກອກເນາະ. ອັນນີ້ເປັນໄຂມັນ ມັນກະໄຂ່ມັນນະ, ເຮົາຊິເອົາອອກພຸງມັນ. ໄຂ່ມັນໆ ເດັດປານ ເຮົາຊິໝັກແລ້ວກະເອົາໄປຍ່າງ. ຕ້ອງຫັ່ນແບບອັນນີ້ ເວລາເຮົາໄປໝັກຈະໄດ້ເຂົ້າເນື້ອເຂົ້າໜັງ. ເຮົາຊິໄປປີ້ງໄຟຫອມໆ ເຕົາແກັສ ເອີຍ ບໍ່ແມ່ນເຕົາແກັສ ເຕົາຖ່ານ. ມົວແລ້ວ ຕື່ນເຊົ້າມາຫົວປວດ ສະໝອງຍັງບໍ່ແລ່ນ. ນີ້ ເຮົາກະຊິລ້າງ ຊິໄປໝັກໃສ່ແຕ່ລົດດີກັບແປ້ງນົວກະແລ້ວເນາະ ເພາະວ່າເຮົາບໍ່ໄດ້ໝັກຫຼາຍ. ລ້າງສະອາດ ທີ່ຈິງກະລ້າງແຕ່ມື້ວານນີ້ແຫຼະ ເຈາະຈຸດແລ້ວ. ຖ້າບໍ່ເຊາະໄວ້ນະ ເວລາເຮົາແຊ່ຕູ້ເຢັນ ເອົາມາເຊາະມັນອອກຍາກ ເກັດປາ. ນີ້ປາເຮົາ ເຮົາຊິໝັກໄວ້ກ່ອນເນາະ ເພາະວ່າແລ້ວເຮົາຊິໄປຈີ່ບັກພິກໄວ້ຕຳແຈ່ວ ໃສ່ແຕ່ລົດດີ. ຢາກໄດ້ນົວໆ ກະເພີ່ມແປ້ງນົວ ແຄ່ນັ້ນກະຈົບເນາະ. ໃສ່ລົດດີກະກະເອົາເດີ ສູດບໍ່ໄດ້ຕາຍຕົວ ມັກແບບໃດກະປຸງໄປເລີຍຈ້ະ. ໃສ່ຕົງຄີບມັນດ້ວຍ ຈະໄດ້ນົວໆ ທ້ອງ. ຮຽບຮ້ອຍ ຕາມດ້ວຍຜົງຊູລົດ. ໂອ້ຍ ປິດແໜ້ນ. ແລ້ວກະຢາຍໆ ໃສ່ຜົງຊູລົດ. ແລ້ວແຕ່ທຸກຄົນມັກເດີ ຖ້າບໍ່ມັກໃສ່ຜົງຊູລົດກະໃສ່ແຕ່ລົດດີກະພໍ ແຕ່ຂ້ອຍມັກນົວໆ ໃສ່ໄປເລີຍຈ້ະ. ຫັ້ນກະລູບ ລູບມັນນັ້ນ ໃສ່ໃຫ້ມັນເຂົ້າເນື້ອປາດີໆ ເວລາໄປຍ່າງຊິນົວ. ນີ້ໃນທ້ອງມັນ ຊິໝັກໄວ້ກ່ອນເນາະ ປະມານ5 ນາທີຄ່ອຍໄປຍ່າງ. ເຮົາກະຈະໄປຈີ່ບັກພິກກ່ອນ ພໍດີເຕົາຖ່ານຕອນນີ້ກະໄດ້ທີ່ແລ້ວ. ນີ້ເຮົາຊິໝັກໄວ້ຢູ່ນີ້ກ່ອນເດີ. ຮຽບຮ້ອຍ ງ່າຍໆ. ເພີ່ມຄວາມຫອມໜ້ອຍໜຶ່ງເນາະ ເຮົາໃສ່ກະທຽມ ເວລາໄປຍ່າງມັນຊິໄດ້ຫອມໆ. ລືມກີ້ນີ້ ລືມກະທຽມ ໃສ່ໄປໃນພຸງມັນ ໃສ່ໃນທ້ອງປາ ໃສ່ໄປເລີຍຈ້າ. ຍັດເຂົ້າໄປ ເວລາໄປຍ່າງໄຟມັນກະຊິຫອມ. ດຽວເຮົາໄປຈີ່ບັກພິກກະທຽມກ່ອນເນາະ. ຕອນນີ້ເຮົາຖິ້ມຫອມແດງໃສ່ເຕົາຮຽບຮ້ອຍ ດຽວຈະໄປຄີບອອກ ດຽວມັນໄໝ້. ນີ້ກະທຽມຫອມແດງເຮົາຖິ້ມໃສ່ ຄີບອອກກ່ອນເນາະ ໄໝ້ແລ້ວ. ຈະໄດ້ບໍ່ເສຍເວລາ. ດຽວຊິໄປຕຳແຈ່ວບັກກອກກ່ອນເນາະ. ຮຽບຮ້ອຍ ເຮົາຊິຈີ່ເປັນບັກພິກໜຸ່ມກັບອັນບັກພິກແດງເນາະ. ເຮົາຊິມາລ້າງບັກພິກ ນີ້ພິກໜຸ່ມ ບັກພິກອັນ ບັກພິກຫยวກ ເຮົາຊິໄປເຮັດແຈ່ວ ຈະໄດ້ບໍ່ເຜັດ. ຊື້ມາ20 ບາດ. ນີ້ພິກແດງ ໃສ່ພິກແດງໄປນິດໜ້ອຍ. ອີ່ອັນນີ້ໃສ່ ເຮົາໄປຍ່າງພິກກ່ອນ. ລະຫວ່າງລໍໝາກພິກເຮົາສຸກນີ້ ເຮົາຕ້ອງຈິ້ມເນາະ, ຖ້າບໍ່ຈິ້ມນີ້ມັນຊິລະເບີດ ເພາະວ່າໝາກພິກເວລາເຮົາຈີ່ແລ້ວມັນຊິຫຍື້ງຟຶບໆຂຶ້ນມາ. ເຮົາຕ້ອງຈິ້ມໃຫ້ມັນແຕກເບິດຊຸອັນ ແລ້ວກະຄ່ອຍໆຍ່າງໄປເນາະ, ຈິ້ມໃຫ້ມັນແຕກ ໃຫ້ມັນລຸສອດ. ນີ້ ເວລາເຮົາຍ່າງມັນກະຊິບໍ່ຕຶງຂຶ້ນມາແລ້ວກະແຕກຫັ້ນນະ, ຈະໄດ້ໄປຕົກໃຈ. ສຽບໄປເລື້ອຍໆ. ນີ້ແປັບດຽວເລີ່ມເຫຼືອງແລ້ວ. ເຮົາຍ່າງໝາກພິກສຸກແລ້ວເນາະ, ເຮົາກະຊິມາປີ້ງປາບາດນີ້. ນີ້ ປີ້ງກິນກັບແຈ່ວມະກອກແຊບໆ ມື້ນີ້. ນີ້ ນີ້ປາເຮົາສຸກແລ້ວ ປຶບໆໆ ເປັນຕາແຊບຂະໜາດ, ຍັງເຫຼືອແຕ່ຫົວກັບຫາງບໍ່ທັນສຸກ. ນີ້ ເປັນຕາແຊບບໍ່? ດຽວໄປຕຳແຈ່ວເນາະ, ປາເຮົາສຸກແລ້ວ. ເຮົາຍ່າງປາສຸກແລ້ວ ເຮົາກະຊິມາຕຳແຈ່ວເນາະ. ອັນນີ້ພິກ ກະທຽມ ຫອມແດງ ແລ້ວກະເຮົາຈີ່ແລ້ວ ຊິມາຕຳ. ໃສ່ເກືອໄປເລັກນ້ອຍ. ຄ່ອຍໆຕຳນະ ເພາະວ່າມັນຫົກ. ໄປລ້າງນ້ຳໝາກພິກຫຍວກ ລອກເປືອກອອກ ມັນກະເລີຍມີນ້ຳ. ຕຳແຮງເລີຍ ສະດວກຊິຕຳ. ເຮົາຕຳໝາກພິກເຮົາແຫຼກແລ້ວເນາະ, ເຮົາໃສ່ບັກກອກ ອັນນີ້ ບັກກອກສຸກ ໃສ່ໄປເລີຍ. ແຈ່ວບັກກອກຕ້ອງຂາດບັກກອກບໍ່ໄດ້. ເຮົາກະຊິປຸງເນາະ, ປຸງກະເຮົາໃສ່ເກືອໄປແລ້ວ ໃສ່ແຕ່ແປ້ງນົວ ໃສ່ຊູລົດລົງໄປ. ຕາມດ້ວຍນ້ຳປາຮ້າ ປາແດກ ນີ້ ປາແດກປາສ້ອຍ ໃສ່ສອງຕົວຈຸກໆ ນ້ຳນິດໜ້ອຍ ກິ່ນກະຫອມ. ໃສ່ປາແດກດິບນີ້ຫອມຂະໜາດ. ແຈ່ວມະກອກຫອມໆ ແລ້ວກະຍົວະສ່ວນປະສົມມັນເຂົ້າກັນ ແລ້ວກະແລ້ວນະແຈ່ວເຮົາ. ເຮົາເອົາໝາກພິກຫຍວກ ເພາະວ່າເຮົາກິນເຜັດຫຼາຍບໍ່ໄດ້ເນາະ, ກະເລີຍເອົາເຜັດພິກຫຍວກຫຼາຍກວ່າພິກແດງ. ຖ້າຜູ້ໃດກິນເຜັດໄດ້ນີ້ ເອົາແຕ່ບັກພິກແດງກະໄດ້ເນາະ, ບໍ່ຕ້ອງເອົາພິກຫຍວກ ມັນຊິຫອມ ແຕ່ວ່າກະແຊບໄປອີກແບບໜຶ່ງ. ຫຍວກກະໄດ້ ແລ້ວແຕ່ມັກເລີຍ. ມະກອກກະຊິມີຄວາມປ່ຽວຫວານ ນົວໆ ແຊບ. ຊິມເບິ່ງໜ້ອຍໜຶ່ງເດີ. ແຊບ ນົວເປັນນົວ. ເຮົາຊິຕັກແຈ່ວປາແດກໃສ່ຖ້ວຍ. ປາແດກເປັນຕົວ ໜ້າກິນສຸດໆ.